ມີສອງພໍ່ລູກຄູ່ໜຶ່ງເນາະ ກຳລັງເດີນທາງກັບມາຈາກສະຖານທີ່ແຫ່ງໜຶ່ງ ແລະ ໄດ້ເດີນທາງກັບດ້ວຍລົດໄຟ. ຄັ້ງນີ້ເນາະ ລູກຊາຍອາຍຸ 24 ປີ ຮູ້ສຶກຕື່ນເຕັ້ນເປັນພິເສດໃນການຂີ່ລົດໄຟໃນຄັ້ງນີ້. ໃນເວລາທີ່ລົດໄຟເຄື່ອນຕົວໄປ ລາວຈະທ້ວງພໍ່ລາວວ່າ ເອີ ພໍ່ ລົດໄຟນີ້ໄວເນາະ ຕົ້ນໄມ້ນະຈົນປິວ ໃບໄມ້ພັດ. ແຕ່ວ່າມີສອງຜົວເມຍເນາະ ນັ່ງຢູ່ຂ້າງໆຫັ້ນແຫຼະ ກຳລັງຄິດໃນໃຈວ່າ ເປັນຫຍັງຄືຕ້ອງທ້ວງແບບຊີ້ເນາະ ມັນແປກບ່ອນໃດນະ. ອີກຕໍ່ໄປເນາະ ແມ່ນລູກຊາຍແມ່ນໄດ້ຫຼຽວເບິ່ງປ່ອງຢ້ຽມໃນລົດໄຟນັ້ນ ແມ່ນໄດ້ເຫັນຕຶກຂະໜາດສູງເລີຍ ເຫັນເຮືອນ ເຫັນອາຄານ ເຫັນເດີ່ນເຕະບານ. ທ້ວງພໍ່ວ່າ ໂອ້ ພໍ່ ຕຶກນີ້ສູງເນາະ ສະໜາມກິລາຫຍັງຄືໃຫຍ່ແທ້. ສອງຜົວເມຍເອົາອີກແລ້ວເນາະ ກໍເລີຍທົນບໍ່ໄດ້ແຫຼະ ເພາະວ່າທ້ວງຫຼາຍ ກໍເລີຍໄປບອກພໍ່ຂອງເດັກນ້ອຍຄົນນັ້ນວ່າ ຂໍໂທດເດີ ເຈົ້າພາລາວໄປໂຮງໝໍແດ່ ພາໄປຫາທ່ານໝໍທີ່ດີທີ່ສຸດແດ່ເນາະ. ຂ້ອຍວ່າອາການລາວນີ້ບໍ່ເປັນປົກກະຕິລະ ເຫັນຫຍັງກະທ້ວງໝົດ. ພໍ່ໄດ້ຍິນແບບຊັ້ນເນາະ ຮູ້ສຶກຍິ້ມໃສ່ໃຫ້ລາວ ແລ້ວກະເວົ້າກັບສອງຜົວເມຍນັ້ນວ່າ ຂ້ອຍພາໄປແລ້ວໝໍທີ່ດີສຸດ ຂ້ອຍກັບມາຈາກໂຮງໝໍນີ້ແຫຼະເນາະ ເພາະວ່າພາລູກຊາຍຂ້ອຍນີ້ນະໄປຜ່າຕັດຕາ ລາວເບິ່ງບໍ່ເຫັນຕັ້ງແຕ່ເກີດເລີຍ ແລະ ໃນມື້ນີ້ເນາະ ເປັນຄັ້ງທຳອິດທີ່ລາວໄດ້ເຫັນໂລກ ທີ່ລາວໄດ້ເຫັນສິ່ງຕ່າງໆ. ສອງຜົວເມຍນັ້ນອຶ້ງເລີຍ ແລະ ເລື່ອງນີ້ເນາະ ໄດ້ສອນເຮົາວ່າທຸກຄົນເນາະ ທີ່ຢູ່ໃນໂລກນີ້ນະ ຕ່າງກໍມີເລື່ອງລາວຂອງໃຜມັນ ຕ່າງກໍມີຄວາມໃນໃຈຂອງໃຜມັນເນາະ. ສະນັ້ນເນາະ ຢ່າໄປຕັດສິນຄົນອື່ນວ່າຕ້ອງເປັນຄວາມຄິດແບບເຮົາ ຕ້ອງຄິດແບບເຮົາ. ເບິ່ງເລື່ອງລາວເຂົາກ່ອນ ເບິ່ງແບັກກຣາວເຂົາກ່ອນ ເບິ່ງສະຕໍຣີເຂົາກ່ອນ. ເມື່ອເຈົ້າຮູ້ຄວາມຈິງເນາະ ເຈົ້າຈະຮູ້ສຶກປະຫຼາດໃຈ.